ວັນທີ 1 ມິຖຸນາ ປີ 2026 ວິທະຍາຄານການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ສ້າງຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ພ້ອມທັງປ່ອຍປາ ນຳພາໂດຍ ພົນຈັດຕະວາ ປະລິນຍາເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ພັນໂທ ປະລິນຍາເອກ ຮວງ ຮຸຍແທ່ງ ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ, ຄະນະຊ່ຽວຊານຫວຽດນາມປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະພັກ, ຄະນະອຳນວຍການ, ຄະນະວິຊາ, ຫ້ອງ, ພະແນກ, ພະນັກງານ, ຄູ, ອາຈານ, ນັກສຶກສາ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພົນຈັດຕະວາ ປະລິນຍາເອກ ສຸກນິລັນດອນ ກຸນລະວົງ ກ່າວວ່າ ວັນປູກຕົ້ນໄມ້ແຫ່ງຊາດ ແມ່ນວາລະທີ່ມີຄວາມໝາຍຄວາມສຳຄັນລະດັບຊາດ ເພື່ອຮ່ວມກັນເພີ່ມເນື້ອທີ່ປົກຫຸ້ມຂອງປ່າໄມ້, ຮັກສາລະບົບນິເວດ ແລະ ແກ້ໄຂບັນຫາການປ່ຽນແປງທາງສະພາບອາກາດ, ຕິດພັນກັບການພັດທະນາແບບຍືນຍົງ ຕາມທິດທາງຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ສຳລັບກຳລັງປ້ອງກັນຄວາມສະຫງົບ, ນອກຈາກໜ້າທີ່ວິຊາສະເພາະໃນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມແລ້ວ, ການເຂົ້າຮ່ວມຂະບວນການປູກຕົ້ນໄມ້ຍັງເປັນການສະແດງເຖິງຄວາມຮັບຜິດຊອບ, ຄວາມສາມັກຄີ ແລະ ເປັນແບບຢ່າງທີ່ດີໃນການສ້າງປ່າໄມ້ສີຂຽວສະອາດງາມຕາໃຫ້ແກ່ກົມກອງ, ກໍຄືການປົກປັກຮັກສາຊັບພະຍາກອນທຳມະຊາດຂອງປະເທດຊາດຂອງເຮົາ. ເບ້ຍໄມ້ທີ່ນຳມາປູກໃນຄັ້ງນີ້ມີຈຳນວນ 100 ເບ້ຍ, ປະກອບມີໄມ້ດູ່, ຕົ້ນພ້າວ. ພ້ອມນີ້ຍັງໄດ້ປ່ອຍລູກປາຈຳນວນ 9,000 ໂຕ, ມີປານິນ, ປາປາກ ແລະ ປານວນຈັນ.